ສະບາຍດີພີ່ນ້ອງ ສະບາຍດີຕອນແລງເດີພີ່ນ້ອງ. ນ້ອງຄອນນາກະເລີກໂຮງຮຽນພີ່ນ້ອງ ແລ້ວກະອອກມາສວນມັນກັບໝູ່ແມ່. ສະບາຍດີພີ່ນ້ອງ ສະບາຍດີຕອນແລງໆ ເລີກໂຮງຮຽນແລ້ວກະແລ່ນມາຫາແມ່. ປ້າ ໄກເດ້. ສະບາຍດີພີ່ນ້ອງ ມັນຫົວໃຫຍ່ ເດ້ ໃຫຍ່ ເນ່ຍ ເຫັນບໍ່ນີ້ ສົມຂາເຮົາ. ຄັນໃຜຕ້ອງການພັນ ຄັນຕ້ອງການພັນ ມາເອົາຢູ່ພີ້ເດີ. ໃຜຕ້ອງການມັນມາເອົາເດີ. ປ້າ ຕ້ອງຂອບຫົວໃຈ ບັກໃຫຍ່. ຕົ້ນດຽວນີ້ແຫຼະພີ່ນ້ອງນີ້ ແມ່ນມັນແບບຕົ້ນດຽວຫັ້ນບໍ່ນີ້? ເອີ ຫົວໃຈເປັນຄົນຂຸດໂຕນີ້ ກໍດຽວນີ້ຍັງບໍ່ແລ້ວ ມັນຍັງເຕັມຢູ່ເວີຍ. ທາງພື້ນຜູ້ແຮງຫຼາຍເບິ່ງນີ້. ບືນມາພໍແຮງເຈົ້າເນາະ. ໄດ້ຈັກຄົນມື້ນີ້? ກໍປະມານ 10 ປາຍຫຼັກພຸ້ນນະ. ເລີກໂຮງຮຽນຈັກໂມງລະ? 4 ໂມງຍັງ. ແມ່ກໍເປັນໄຂ້ເລີຍມື້ນີ້ ຫາກັບໝູ່ຜູ້ໜຶ່ງ. ມື້ນີ້ແມ່ເຖົ້າໃຈກັບອັນ ທາງພຸ້ນໄດ້ຄົນລະຈັກສອບແລ້ວ? ປ້າຕິ່ງພີ່ນ້ອງ ມາເພີ່ມສອງຄົນ. ຄືເກົ່າຕອນນີ້ ສະບາຍດີແມ່ເຖົ້າໃຈ. ດຽວຊິໄປເບິ່ງທາງນັ້ນພີ່ນ້ອງ. ເມື່ອຍ. ຫາກະເລີກໂຮງຮຽນພີ່ນ້ອງ ນ້ອງຄອນກະມາພີ້ ເພາະວ່າຊ່ວງນີ້ຄັນວ່າຊິຂາດມາຊ່ອຍອີ່ແມ່ກໍບໍ່ໄດ້ພີ່ນ້ອງ ເພາະວ່າເລີ່ມກວດກາແລ້ວເນາະ ເພາະວ່າທີ 10 ປາຍເດືອນໜ້ານີ້ກໍຊິໄດ້ເສັງແລ້ວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດສອບເລີຍພີ່ນ້ອງ. ຮອດເພຍໄດ້ມື້ນີ້. ເມື່ອຍບໍ່? ເອີ ສະບາຍດີ. ໄດ້ຈັກສອບແລ້ວເຈົ້າ? ສາມ ບັດນີ້ແຫຼະ. ຂອງພໍ່ຕູ້ໄດ້ຈັກສອບແລ້ວ? 10. 10 ໄດ້ໃສ່ເຮົານັບມີແຕ່ເຈັດລວມທັງໝົດ. ສອບດຽວ. ໄດ້ຈັກສອບແລ້ວປ້າຕິ່ງ? ສອງຄົນສາມສອບ. ສອງຄົນສາມສອບ. ສະບາຍດີ. ມາຂຸດມັນຊ່ອຍປ້າຕິ່ງເດີພີ່ນ້ອງ. ທາງນີ້ແມ່ເຖົ້າໃຈ ສະບາຍບໍ່ດີປານໃດ ແມ່ເຖົ້າໃຈ. ສະບາຍດີ ຂຸດມັນ. ມາພີ່ນ້ອງ ຂຸດມັນນຳກັນຕອນແລງ. ມັນໄດ້ສອງສອບ. ອາກາດໜາວແຮງເນາະມື້ນີ້ກະ ໜາວ. ໄດ້ຈັກສອບແລ້ວຈ້າ? ສອງ. ສອງແລ້ວ. ສອງສອບບໍ່ເຕັມປານໃດ. ຫົວໃຫຍ່ຢູ່ບໍ່ແຖວນີ້? ບ່ອນອີ່ແມ່ເອົາໃຫຍ່ໆ. ເອີ ອັນນີ້ມັນບໍ່ໃຫຍ່ ມັນນ້ອຍ. ເມື່ອຍບໍ່? ກໍບໍ່ໄດ້ເມື່ອຍ ທຳມະດາ. ຄັນເມື່ອຍກໍບໍ່ ແຖວອີ່ແມ່ໃຫຍ່ຢູ່ພີ່ນ້ອງ ສ່ຳຂາພຸ້ນ ເຈົ້າໃຫຍ່ ສ່ຳຂາເຮົາລະເອົາຂຶ້ນມື້ກີ້ນີ້. ຄັກອີ່ຫຼີ ອັນນີ້ເບິ່ງລະຫະ ເອີ ນັ້ນນະ ໜຶ່ງຈະເບິ່ງຫະ ເຫັນແລ້ວ ຮາກໄມ້ ມັນຍາກນຳຮາກໄມ້ນີ້ເນາະ. ຈະເບິ່ງຮາກໄມ້ຍາກ ໄປຕາມຮາກໄມ້ ເຫັນ ແຄລອນ ແຄແລນ. ນີ້ພີ່ນ້ອງ ບ່ອນປູກມັນເຮົາກໍສຸດແຕ່ແຖວນີ້ແຫຼະເດ້ ແລ້ວກໍກັບຄືນພຸ້ນແຫຼະພີ່ນ້ອງ ກັບຄືນໄປພຸ້ນແລ້ວ. ບັດນີ້ກໍຍັງບໍ່ຫຼາຍດອກ ກໍຫຼາຍເຕີບຫັ້ນແຫຼະເນາະ. ຕອນຄ່ຳມາແລ້ວກໍພາກັນພັກພີ່ນ້ອງ ຢູ່ໃນເຮືອນ ເຮັດເປັນປຽງເປັນປຽງ ແລ້ວກໍຕາກຕອນເຊົ້ານະ. ໜາວແຮງ. ສະບາຍດີພີ່ນ້ອງ ມາກິນໜາວນຳກ່ອນດຽວນີ້ ໜາວ ຂັບລົດມາກັບອັນໝູ່ ປ້າ ລົມ ຂີ່ລົດໄກລົດໃຫຍ່ຈົນໄດ້ປິວ. ນີ້ ຜູ້ຈັດຄອນເສີດ. ເອີ ໃຫຍ່ຄືກັນເດ້. ເຮົາເວົ້າໃຫ້ເອົາເປັນພາຍໄປບໍ່ຊື້ ເຮົາເວົ້າມື້ອື່ນ ປະຕິງສາມຄົນສອງສອບ ໄປ ມັນຍາກນຳຫາກໄມ້ນີ້ພີ່ນ້ອງ ໄມ້ຫຼາຍ ນີ້ກະໄດ້ສີ່ແນ່ ໆ ເຮັດຕາສົ້ມຕາຫວານໃສ່ກັນຢູ່ເດ້ ໂສດເດ້ພີ່ນ້ອງ ນັກກະໂສດພຸ້ນ ບ່າວວຽງຈັນ ອັນນີ້ບ່າວອັນສາວອັນ ໂພນຕານ ຕານໄຊ ບ້ານໂພນຕານພີ່ນ້ອງ ສົນໃຈແລ້ວຕິດຕໍ່ມາໄດ້ ເບີນ້ອງພອນ ກະຊິໄດ້ຫຼາຍປານໃດ ມັນຊິເພິ່ນຂຸດຮອດບໍ່ ຜູ້ລະສອບສອງສອບ ອັນນີ້ສາມສອບ ສີ່ຄົນ ເພິ່ນເຮັດຕາຫວານຕາສົ້ມໃສ່ກັນຢູ່ ບໍ່ຄ່ອຍໄດ້ເຫັນຫົວມັນຊ້ຳ ບໍ່ເມື່ອຍແລ້ວເນາະ ບໍ່ເມື່ອຍແລ້ວ ມີຫວານໃຈຢູ່ນີ້ນີ້ ຂາວງາມເນາະ ຫົວນ້ອຍ ຢາກມາເປັນຜົວຄົນໃຫຍ່ ງາມຄືປະຕູຫັ້ນແຫຼະ ຢ່າໄປຜັກ ບໍ່ ຂ້ອຍກໍປາໃຈເດ້ນີ້ ຢ່າຜັກມັນເດີ ມັນຫົວໃຫຍ່ຫັ້ນ ມັນບໍ່ຫ່ຽວດອກ ຕັ້ງເອົາໄວ້ ເອົາໄວ້ໄປໂຊ ໂຊ ແບບເອົາໄປອ້າງໃສ່ບ້ານ ພວກເຮັດມັນຄືກັນ ກໍປານໃດອີກ ຂີງກັນເນາະ ມື້ອື່ນມາເອົາທາງນີ້ກ່ອນເນາະ ອາກາດໜາວ ເອົາທາງນີ້ກ່ອນ ຄັນຟ້າບໍ່ລົມ ເອົາທາງນັ້ນກ່ອນ ເຮັດຫຍັງ ຄັນຟ້າລົມແລ້ວເຮົາຈັ່ງມາພີ້ ຢ້ານອັນເຄືອໄມ້ຫັ້ນ ມື້ນີ້ຄືບໍ່ລົມປານໃດເນາະແມ່ເນາະ. ນ້ອງຄອນກັບໝູ່ເພິ່ນກໍເປັນຄົນມາຂົນ ຂົນມັນໃສ່ລົດໄຖເດີພີ່ນ້ອງເດີ ແມ່ເພັດເດີຈັບກ້ອງ ນີ້ນ້ອງຄອນນີ້ ສົ່ງສີແດງໆ ພຸ້ນນະ ກັບໝູ່ເພິ່ນໄປເປັນຄົນແບກ ເລີກຮຽນແລ້ວກໍມາຊ່ອຍແມ່ພີ່ນ້ອງ ທາງມາກໍໄກເຕີບເດ້ ປະມານ 10 ປາຍຫຼັກ ຮອດບໍ່? ຮອດແລ້ວເນາະບອງ ແບກບໍ່ລະເຈົ້າກະ? ບໍ່ ອ້າວ ອ້າວ ນີ້ມາຫາບນີ້ຕິ ປາດໂທ້ ມັນໂຕນີ້ຫົວບໍ່ໃຫຍ່ເນາະ ຜູ້ບ່ອນຂ້ອຍຂຸດຫົວບັກໃຫຍ່ໆ ໂງ່ງໄປໂງ່ງມາຫາເນາະ ເອີ ແຖວບ່ອນຄວາຍເຮັດ ແມ່ນ ເມື່ອຍເນາະ ຄ່ຳແລ້ວ ຈັກໜ້ອຍກໍເມືອແລ້ວ ເມື່ອຍ ເອີຍ ເມືອເຮືອນພຸ້ນແຫຼະ ໃຫ້ກາເຟນົມເຕະປາກເຮົາຢູ່ເຮືອນຈັກໜ້ອຍ ເມື່ອຍຈະເປັນໄຂ້ ໄຂ້ແຕກ ເອີ ໄຂ້ແຕກອອກເລີຍ ເດ້ ເຫັນບໍ່ມັນນີ້ ປາ ໂຕນີ້ຍາວ ໂຕນີ້ເນາະ ກໍຕັ້ງໃຫຍ່ຕັ້ງຍາວ ທັງຂາວທັງດີ ຜູ້ບ່າວຜູ້ສາວເດ້ ໃນສວນມັນນີ້ມ່ວນແລ້ວ ມື້ນີ້ຄຶກຄື້ນເນາະ ຢາກເປີດເພງກໍເປີດບໍ່ໄດ້ ບໍ່ມີສັນຍານ ໄມ່ມີສັນຍານ ເອີ ຕູ້ ບໍ່ມີສັນຍານ ສັນຍານໄມ່ມີ. ຕອນນີ້ກະກຳລັງພາກັນເກັບມັນໃສ່ກະສອບຢູ່ພີ່ນ້ອງ ຄ່ຳແລ້ວຊິໄດ້ພາກັນເມືອຈັກໜ້ອຍ ເອງ ປ້າ ກະສອບບັກໃຫຍ່ໜຶ່ງ ໂອ້ ນ້ອງຄອນເປັນຄົນແບກຂຶ້ນລົດໄຖພີ່ນ້ອງ ປ້າ ໂຕນີ້ຫັ້ນນະ ຕາສະອອນແທ້ພີ່ນ້ອງເອີຍນີ້ ເຫັນໜ້າລູກສາວແລ້ວກໍດີໃຈ ແລ້ວໄຂ້ເຊົາແລ້ວ ໂທມາໃສ່ນ້ອງຄອນເອົາຢາມໃຫ້ແດ່ເດີວ່າ ເຫັນໜ້ານ້ອງຄອນແລ້ວກໍເຊົາແລ້ວ ແມ່ກໍ ເອີ ຫາຍແລ້ວ ຫາຍເຈັບຫາຍໄຂ້ແລ້ວ ນ້ອງຄອນ ຄົນໃຈຂອງພໍ່ແມ່ເດ້ພີ່ນ້ອງ ໂອ້ຍ ແພງສຸດໃຈເລີຍ ມາແມ່ຫອມແກ້ມໃນບ້ານ ລູກສາວຫຼ້າ ບໍ່ຮູ້ເດ້ ຄວາມເຂົ້າໃຈແມ່ນສາມສອບຕໍ່ສອງຄົນ ບໍ່ແມ່ນກັບປາຕິງເດ້ ແມ່ນລະວະ ມັດກະສອບແລ້ວກະຊິໄດ້ພາກັນເມືອແລ້ວ ເມືອແລ້ວ ມາຂໍກຳລັງໃຈໜ່ອຍ ຊຸຍ ຫອມແກ້ມ ຫອມແກ້ມລູກສາວແລ້ວມີແຮງແລ້ວ. ປາໂຕໃຫຍ່ເລີຍໂຕນີ້ ຕິດເບິ່ງເໝືອມທີ່ລະຈັກໂລໂຕນີ້ ຄືຜ່ານຂາຍ ໂຕນີ້ຂ້ອຍເບິ່ງຕາມມາ ຄືບໍ່ຂາຍເປັນຫົວເປັນຫົວໂລດ ບໍ່ ນີ້ວ່າ 3 ໂລ ຫຼື 2 ໂລປາຍ ເບິ່ງ ເບິ່ງ ເອີຍ ເນາະ ອັນດັບສອງຫຼືສາມ ປາໜັກນີ້ ສາມ ເອີ ເມື່ອຕິດເບິ່ງ ບໍ່ສາມກໍສອງ ສອງອັນຕາຍແລ້ວ ຕາຍຢູ່ແລ້ວ 2 ໂລ ບໍ່ເຫັນມຸມບໍ່? ບໍ່ໃຫ້ຂາຍບໍ່? ສ່ຳຂາເຮົາ. ບໍ່ ຫົວເຊົ້ານີ້ກໍໃຫຍ່ເຕີບແລ້ວ ເກືອບສ່ຳນີ້ແຫຼະ ຫົວແດງໆ ຫັ້ນເດ້ ຫຼາຍໂພດແລ້ວອັນນີ້ນະ ຊິແບກໄດ້ບໍ່ເລີຍ? ເອົາອອກນະ. ພໍແລ້ວ ພໍແລ້ວ ດຽວນ້ອງຄອນຊິໄປຍໍໃສ່ ຍໍໃຫ້ໝູ່. ຕອນແລງໆ ຟັງເພງໄປນຳພີ່ນ້ອງ ລູກສາວມາແລ້ວກໍເພິ່ນເປີດເພງໃຫ້ຟັງ ພໍ່ແມ່ເຮັດບໍ່ເປັນ ບໍ່ມີສັນຍານວ່າແທ້ຈິງ ບໍ່ເປັນເຊື່ອມ. ແຕ່ເຊົ້າພຸ້ນ ຊື້ບັດຊື້ຫຍັງມາໃສ່ລຽບຮ້ອຍ. ຮະ? ເກັບເຄື່ອງເກັບຂອງ ເກັບເຄື່ອງເກັບຂອງ ເອົາໂຕນີ້ໄປໃສ່ໃຫ້ເຕັມ. ພາກັນເມືອແລ້ວ. ມັດໄວ້ເຮີ້ຍ ມັດໃຫ້ລູກເກັບ ໃຫ້ລູກອັນແບກ. ກະຊິພາກັນເກັບເຄື່ອງເກັບຂອງ ພີ່ນ້ອງ ກະເອົາມັນຂຶ້ນລົດໄຖເບິດ. ໃຫ້ໄດ້ເຕັມສອບອັນນັ້ນກ່ອນ ຍັງສອງສອບ ຂຸດຊ່ອຍກັນ ຈັ່ງໃດໄປຂຸດຊ່ອຍກັນເຮີ້ຍ. ໃຫ້ເຕັມກ່ອນ. ກະສຳລັບຄລິບນີ້ນ້ອງຄອນກະຊິໄດ້ຂໍລາໄປກ່ອນເດີພີ່ນ້ອງ. ຝາກຊ່ອງນ້ອງຄອນສະຫວັນແດ່ເດີ. ຝາກຊ່ອງນ້ອງຄອນສະຫວັນເດີພີ່ນ້ອງເດີ. ຂອບອົກຂອບໃຈທີ່ມາຕິດຕາມຮັບຊົມເດີພີ່ນ້ອງ. ຂອບອົກຂອບໃຈຫຼາຍ ໆ. ຂຸດມັນພີ່ນ້ອງ ເລັບດຳ ກະຊິຂໍໂທດຂໍອະໄພຫຼາຍໆ. ລາໄປກ່ອນພີ່ນ້ອງ ສະບາຍດີ. ອຸ້ຍ.